ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາເຮັດແກງເຫັດລວມມິດ. ເຫັດທີ່ເຮົາໃຊ້ມື້ນີ້ຈະມີສາມຢ່າງ ກໍຄືເຫັດຂອນຂາວ, ເຫັດຫູໜູ ແລະ ເຫັດເຂັມທອງ. ຖ້າໃຜຕ້ອງການໃສ່ເຫັດເຟືອງ, ເຫັດນາງຟ້າ, ນາງລົມ ຫຼື ເຫັດຊະນິດອື່ນໆທີ່ມັກ ກໍໃສ່ໄດ້ຕາມໃຈເດີທຸກຄົນ. ຂັ້ນຕອນການປຸງກໍຈະມີນ້ຳເຂົ້າເບືອ, ຢານາງ, ປຸງລົດດ້ວຍເກືອ, ແປ້ງນົວ ແລະ ນ້ຳປາແດກ. ຫຼັງຈາກນັ້ນກໍໃຫ້ຕົ້ມນ້ຳຢານາງຈົນຟົດ, ຄົນໄປຕະຫຼອດເດີທຸກຄົນ, ຢ່າຢຸດມື ເພາະວ່າຈະເຮັດໃຫ້ເຂົ້າເບືອຕິດໝໍ້. ເມື່ອນ້ຳຟົດດີແລ້ວກໍໃຫ້ຕາມດ້ວຍເຫັດຂອນຂາວ, ຕໍ່ມາກໍຕາມດ້ວຍເຫັດຫູໜູ. ການໃສ່ເຫັດຂອງເຮົາຈະໃສ່ຕາມລຳດັບ, ເຫັດທີ່ສຸກຊ້າໃຫ້ໃສ່ກ່ອນ, ເຫັດທີ່ສຸກໄວໃສ່ນຳຫຼັງ. ຈາກນັ້ນກໍຕາມດ້ວຍເຫັດເຂັມທອງ. ເຫັດເຂັມທອງສຸກໄວ, ໃຊ້ເວລາ 2-3 ນາທີກໍສຸກແລ້ວ. ຖ້າໃສ່ດົນເຫັດຈະເລະ ຈະບໍ່ແຊບ. ຈາກນັ້ນກໍປິດທ້າຍດ້ວຍຜັກຂາ ຫຼື ຜັກຊະອົມເນາະ. ແລະ ນີ້ກໍຄືໜ້າຕາແກງເຫັດລວມມິດຂອງເຮົາ. ເມື່ອແກງເຫັດສຸກແລ້ວກໍຕັກເສີບໄດ້ເລີຍ. ພິເສດເຫັດຂອນຂາວ ເຮົາມີພ້ອມສົ່ງເດີໃນຟາມເຮົາ. ໂລ 110,000 ກີບ, ເຄິ່ງໂລ 55,000 ກໍສົ່ງເດີ. ໃຜສົນໃຈສັ່ງໄດ້, ຕົວເມືອງສາລະວັນສົ່ງຟຣີ. ມາເດີທຸກຄົນ ມາກິນແກງເຫັດນຳກັນ.